ເຈົ້າເນາະ ກ່ອນອື່ນຂໍຂອບໃຈເພຈຂອງອ້າຍຊອນທີ່ໃຫ້ເລື່ອງດີໆແບບນີ້ມາເລົ່າສູ່ທຸກໆຄົນໄດ້ຟັງກັນ. ເລື່ອງນີ້ມີຊື່ວ່າ Relationship ເຮືອທີ່ສອງຄົນສ້າງຂຶ້ນມາດ້ວຍກັນ. ພ້ອມແລ້ວບໍ່ເນາະ? ໄປຟັງກັນເລີຍ. ເພື່ອວັດຄຸນນະພາບ, ສະມັດຖະນະ, ຄວາມແຂງແຮງຂອງເຮືອ, ຕອນມັນຈອດແມ່ນເບິ່ງງາມຫຼາຍທີ່ທ່າເຮືອ. ເຮົາຈະວັດສະມັດຖະນະຂອງເຮືອລຳນີ້ເມື່ອເຈີກັບພາຍຸ. ມັນຄືຄວາມສຳພັນ. ຄວາມສຳພັນມັນເບິ່ງຄືສວຍງາມຫຼາຍໃນໂລກໂຊຊຽວມີເດຍ, ເຟສບຸກ, ໄອຈີ ຫຼື ມະໂນພາບຂອງຕົນ. ແຕ່ວ່າອັນນັ້ນມັນບໍ່ໄດ້ບອກເຖິງຄວາມແຂງແຮງ, ຄຸນນະພາບຂອງຄວາມສຳພັນ. ເຮົາຊີ້ວັດຄວາມແຂງແຮງຂອງຄວາມສຳພັນເມື່ອມັນເຈີກັບບັນຫາ. ເຮົາຜິດຖຽງກັນ, ບໍ່ເຂົ້າໃຈກັນ. ພໍເຮົາເຈີກັບບັນຫາ, ຢ່າຄິດວ່າເປັນບັນຫາໂລກແຕກທີ່ບໍ່ມີທາງແກ້ໄຂ, ພຽງແຕ່ເປັນນຳທ່ານກັບຄົນທີ່ທ່ານຮັກເຈີກັບພາຍຸ. ຈົ່ງຄິດວ່າມັນເປັນໂອກາດທີ່ເຮົາຈະໄດ້ເຕີບໂຕໄປພ້ອມໆກັນ, ແລ້ວເຮັດໃຫ້ເຮືອເຮົາແຂງແຮງຂຶ້ນ ແລະ ມັນເຮັດໃຫ້ເຮົາຮູ້ວ່າເຮົາຈະແກ້ໄຂບັນຫາດັ່ງກ່າວ ຫຼືວ່າສ້ອມແປງເຮືອຂອງພວກເຮົານັ້ນແນວໃດ. ເພາະເຮືອຂອງພວກເຮົາແຂງແຮງ, ເຮົາຈະສາມາດພາມັນໄປທຸກຫົນທຸກແຫ່ງໃນທົ່ວໂລກ, ບ່ອນທີ່ເຮົາຢາກຈະໄປ. ເຈົ້າ, ຂໍຂອບໃຈ. ເລື່ອງນີ້ໄດ້ຈົບໄປແລ້ວ. ຫວັງວ່າທຸກໆຄົນເນາະ ທີ່ຢາກຈະເລີກກັບແຟນ ກໍຂໍຄິດເບິ່ງກ່ອນ. ເພາະວ່າຫຍັງ? ເພາະວ່າເມື່ອເຮົາຮັກກັນເນາະ ກໍຄືເຮືອລຳໜຶ່ງທີ່ເຮົາຈະໄປພ້ອມໆກັນ, ມັນຕ້ອງພົບບັນຫາຢູ່ແລ້ວ ແລະ ບັນຫາດັ່ງກ່າວລ້ວນແລ້ວແຕ່ມີທາງແກ້ໄຂທັງນັ້ນ. ຢ່າພາວເລີກກັນເນາະ, ສູ້ໆຕໍ່ໄປສຳລັບຄູ່ຮັກທຸກທ່ານ. ທີມງານຍິ້ມລາວຂໍໃຫ້ຄວາມຮູ້ເພື່ອສ້າງຮອຍຍິ້ມຂອງທຸກໆຄົນ. ຂໍຂອບໃຈ. ນອນຫຼັບຝັນດີ.